ບັນຍາກາດສົດໆເນາະ ຕອນເຊົ້າ ຕອນຍັງຈັກໜ້ອຍຊິຮອດຢູ່ຫ້ວຍແລ້ວເດີເນາະ. ຄືວ່າຍັງເຫັນຕົ້ນໄຜ່ ຕົ້ນໄຜ່ນີ້ງາມສຸດເນາະ ເທິງງາມ ລຳກະຄືເນາະ ລຳຄື ເອົາໃຊ້ປະໂຫຍດໄດ້ຫຼາຍຢ່າງເນາະ ຕົ້ນໄຜ່ເນາະ ເອົາໄປສ້າງເຮືອນເນາະ ຫຼືວ່າເອົາໄປເຮັດຮົ້ວປູກຜັກ ໄປເຮັດສວນກະໄດ້ເນາະ ໄປລ້ອມຮົ້ວເນາະ. ເຮົາຈະ ລັກສະນະນີ້ເຮົາຈະຕັດ ຕັດແລ້ວກະຜ່າເນາະ ຜ່າເປັນນັ້ນ ແລ້ວກະໄປລ້ອມຮົ້ວເນາະ. ຫຼັງຈາກເຮົາລ້ອມຮົ້ວ ເຮົາກະປູກຜັກປູກໄມ້ໃສ່ເນາະ ກະງາມ ມັນອຸດົມສົມບູນຫຼາຍເນາະ. ອັນນີ້ກະ ນີ້ຄືຕົ້ນໄຜ່ເນາະ ໄຜ່ປ່າ ລຳງາມ ລຳແບບກະຄື ດອກແຄປ່ານີ້ງາມ ດອກແຄນີ້ ດອກງາມ ດອກແຄປ່າເດ້ ເອົາໄປໃສ່ເອາະໂຕໜູເນາະ ໃສ່ຖົງເສື້ອ. ເຫັນນົກບໍ່? ບໍ່. ມາກັບນ້ອງຊາຍເດີນີ້ ໃກ້ຊິຮອດຫ້ວຍແລ້ວເນາະ ຊິຮອດຫ້ວຍແລ້ວ ຊິຮອດຫ້ວຍນ້ຳແລ້ວ. ພາບບັນຍາກາດສົດໆຍາມເຊົ້າເດີນີ້. ມີຫ້ວຍນ້ຳລຳທານນ້ອຍໆ. ບັນຍາກາດ ອັນນັ້ນກໍຫ້ວຍນ້ຳ ຮອດຫ້ວຍແລ້ວ. ໃກ້ຈອດບ່ອນເຮົາໃສ່ກັກແລ້ວເດີ. ອັນນີ້ຄືຫ້ວຍນ້ຳເນາະ ອັນນີ້ຮອດຫ້ວຍແລ້ວ ຫ້ວຍນ້ຳລຳທານ. ອາດຊິຍັງມືດໆເດ້ເນາະ ເພາະວ່າມັນຍັງເຊົ້າຫຼາຍເນາະ. ດອກລີ ຮອດແລ້ວເດີ ບ່ອນໃສ່ກັບ. ສະບາຍເລີເດີ ກ່ອນກະມຸ ຕຸກະມຸ ຈຸມກົນເດີ. ມື້ສະກີ້ຢໍຢາມກັບ ມື້ກີ້ນີ້ກໍຢໍໃສ່ກັບເປີແລ້ວ ແລ້ວຕື່ນຢໍ ເປັນເສືອມ ກໍຢໍ ຢໍຢາມມື້ສະກີ້ນະ. ນີ້ ກີ້ກໍມາກັບເດີ ແຕ່ອຳຖືກກະນີ້ ອຳວັດ ກັບອີເຊເຢີນີ້ ອຳວັດໝູ່. ສາຍກຳລັງຂຶ້ນໄປເຫິງ. ນີ້ ຫ້ວຍນ້ອຍໆ ງາມໆ ເນາະ. ຕົກຕາດ. ຮັກໂລກ ເມັດຕະວັດ ເມັດ ເສັດ ບາດນີ້. ໂອລາວໄປອັກກິນນີ້ແລ້ວ ໂອລາວ. ກີອາຍັງເສ ຢປາມໄກ່ ປະໄກ່ສາມສີ່ຫຼັງ ບຸນຕາວັດມີຕູ້ເດີ ນີ້ນະ. ຫຼັງຈາກທີ່ຢປະແລ້ວ ປາເປະລ່າງແລ້ວ ຕາວັດ ຕະກີ້ນີ້ວັດແລ້ວ ວັດ ກະນີ້ ກະນີ້ ກະນີ້ຍິມ ໄມໂຕ ແຍງໂຊນ ແຍງກະເດ້ ກະນີ້ຍິມເດີ ວັດໄມໂຕແລ້ວ. ນີ້ນ້ຳຕົກຕາດຄືກັນເດ້ນີ້ ນີ້. ພິເສດທ່ານ ກໍນີ້ຄັບ. Lô khi nó xe này. Tỉa. Là này xe sẽ đứng khi này mét xe thì. Lắc lắc. Xe thì. ເດ້ ຕັ້ງຊິບໍ່ຖືກຊ້ຳ ຕັ້ງຕາມຕົ້ນໄມ້ນະ. ເຫາະກີລັກລາດ. ເພື່ອລັກມົກເປວັດ. ກໍຊິລາໄປສ່ຳນີ້ເນາະ. ຈັກໜ້ອຍເຮົາຊິສະຫຼຸບຜົນວ່າໄດ້ຈັກໂຕເນາະ ຫຼັງຈາກທີ່ເຮົາຢາມເບິດທຸກອັນແລ້ວເນາະ.